ອັນວ່າງານແຕ່ງເຈົ້ານະ ເພິ່ນກໍເອົາຕູ້ຄືກັນບໍ່? ບໍ່ ຫາບໍ່ມີ. ອໍ ບໍ່ມີຕູ້ເຈົ້າ. ໂດຍ. ຄ່າດອງເທົ່າໃດກໍ? ບໍ່ຮູ້ຄ່າດອງ. ບໍ່ຮູ້ນຳເພິ່ນ. ໂດຍ. ບໍ່ຮູ້ນຳແມ່ບໍ່? ໂດຍ. ຮອດບໍ່ 10 ລ້ານ ຮອດບໍ່? ບໍ່ຮອດ. ໂດຍ. ທັງຕະໂລະແຕ່ງເອົາເຈົ້ານີ້ບໍ່ຮອດ 10 ລ້ານເນາະ. ໂດຍ. ເອີຍ ຊິດັງເອີຍ ເອົາຊັ້ນເນາະ ພີ່ນ້ອງເນາະ ກະມື້ນີ້ອັນ ທາງອ້າຍກະເຂົ້າມາເບິ່ງຊ່າງເພິ່ນ ເພິ່ນບໍ່ໄດ້ມາມື້ນີ້ເນາະ. ໂດຍ. ເພິ່ນອັນນ່າ ເປັນພະເຢຊູບໍ່? ເພິ່ນເຂົ້າພະເຢຊູບໍ່? ໂດຍ. ອັນວ່າຊ່າງເພິ່ນນີ້ໄດ໋ ເພິ່ນຢ້ານເພິ່ນອັນນ່າ ກາບນະມັດສະການມື້ນີ້ເນາະ. ໂດຍ. ລວມສິນເພິ່ນ ກະໂຕ້ຄືກັນ. ໂດຍ. ຊື້ມາໃຫ້ສອງອັນເດີພີ່ນ້ອງເນາະ. ວ່າຈັນຊື້ມາໃຫ້ເອົາໄວ້ໃຊ້ໃນຄົວເຮືອນເຈົ້າເດີ. ໂດຍ. ເອົາໄວ້ຍໍເຂົ້າເດີ ເປັນຖ້ວຍກະເບື້ອງເນາະ ຢ່າງດີ. ແມ່ເພິ່ນວ່າບໍ່ຢາກໃຫ້ຊື້ຖ້ວຍຢາງ ມັນຢ້ານມັນເປື່ອຍເນາະ. ອັນນີ້ເປັນຖ້ວຍກະເບື້ອງ ກໍຖືວ່າຊ່ອຍໄດ້ຢູ່ໂຕນີ້ພີ່ນ້ອງເນາະ. ໂດຍ. ເຮົາຕັກແກງຕັກຮ້ອນໄດ້ສະບາຍເນາະ. ເນາະ ເປີດພາບອອກມາກະພົບພໍ້ກັບກ້ວຍທີ່ທາງຮ້ານຊື້ຂາຍເພິ່ນຖິ້ມພີ່ນ້ອງເອີຍເນາະ. ຖິ້ມແບບກ້ວຍ ແບບວ່າກ້ວຍມັນບໍ່ແກ່ເນາະພີ່ນ້ອງ. ກ້ວຍບໍ່ແກ່ ກ້ວຍສຸກແບບເຄິ່ງໆ ວ່າຊັ້ນຊະ. ເພິ່ນກະພາກັນມາຖິ້ມໄວ້ແບບນີ້ແຫຼະພີ່ນ້ອງເອີຍເນາະ. ບໍ່ຮູ້ຊິເອົາໄປເຮັດຫຍັງວ່າຊັ້ນຊະເນາະ. ຜູ້ໃດຮູ້ວິທີກະແນະນຳມານີ້ເດີພີ່ນ້ອງເອີຍເນາະ. ທາງບ່າວຈັນໄປເຫັນຫຼາຍໝ່ອງຫຼາຍບ່ອນຢູ່ເນາະ. ແບບກ້ວຍມັນບໍ່ໄດ້ເກດເນາະ ກ້ວຍມີຕຳໜິແບບນີ້ນະພີ່ນ້ອງ. ແຕ່ວ່າມັນກະຍັງພໍກິນໄດ້ນະພີ່ນ້ອງເອີຍນີ້ເນາະ. ຕາມປົກກະຕິຖ້າເຂດບ້ານເຮົານີ້ກະຊ່ຳຊິກິນແຫຼະ ສ່ຳນີ້ກະໄດ້ເນາະ. ເປັນກ້ວຍທີ່ແບບວ່າຕົກເກດໄປພີ່ນ້ອງເອີຍເນາະ. ມີແນວທາງແນະນຳບ່າວຈັນໄດ້ເດີເນາະ. ບ່າວຈັນກະສົນໃຈຢູ່ພີ່ນ້ອງເອີຍ ກ່ຽວກັບອັນທຸລະກິດກ້ວຍເນາະ. ເພາະວ່າມາແຖວນີ້ ໂອ້ ກ້ວຍຫຼາຍພີ່ນ້ອງເອີຍ. ເພິ່ນປູກກ້ວຍເປັນຫຼັກເນາະ ແຕ່ວ່າບໍ່ຮູ້ວິທີຫາເງິນນຳກ້ວຍ ແນະນຳມາແດ່ເດີພີ່ນ້ອງເນາະ. ຜູ້ໃດມີສາຂາຮັບກ້ວຍຮັບຫຍັງຢູ່ຝັ່ງໄທ ກໍຕິດຕໍ່ທາງບ່າວຈັນໄດ້ສະເໝີ. ບ່າວຈັນຢາກທຳທຸລະກິດຢູ່ພີ່ນ້ອງເອີຍເນາະ. ເພາະວ່າຊິໄດ້ມີລາຍໄດ້ຫຼາຍທາງແດ່ວ່າຊັ້ນຊະ. ເຫັນກ້ວຍຫຼາຍເນາະ ແຕ່ບໍ່ຮູ້ທີ່ລົງ ບໍ່ຮູ້ແຫຼ່ງຊື້ວ່າຊັ້ນຊະພີ່ນ້ອງເອີຍເນາະ. ຂໍຜູ້ໃດມີຄວາມຮູ້ດ້ານນີ້ກະແນະນຳແດ່ເດີພີ່ນ້ອງເອີຍເນາະ. ເນາະ ມື້ນີ້ພີ່ນ້ອງ ທາງບ່າວຈັນຕັດພາບບັນຍາກາດມາທາງບ້ານຂອງນ້ອງຕະໂລະກັບນ້ອງບົວບານຄືເກົ່າມື້ນີ້ພີ່ນ້ອງເອີຍເນາະ. ມື້ນີ້ຊ່າງເພິ່ນຄືຊິຢຸດເດີພີ່ນ້ອງເນາະ ເພາະວ່າເປັນວັນອາທິດ. ພໍ່ຊ່າງເພິ່ນໜ້າຈະຖືຄຣິສຕຽນຕາມເບິ່ງພີ່ນ້ອງເອີຍເນາະ. ລວມໂບດລວມອັນນັ້ນມື້ນີ້ພີ່ນ້ອງເອີຍເນາະ. ລວມກາບນະມັດສະການວ່າຊັ້ນຊະ ເພິ່ນເວົ້າພີ່ນ້ອງເນາະ. ອາດຈະເບິດມື້ມື້ນີ້ພີ່ນ້ອງເອີຍເນາະ ບໍ່ໄດ້ມີການເຄື່ອນໄຫວຮ້ານເຮືອນຊານເດີພີ່ນ້ອງເດີເນາະ. ກ່ອນອື່ນພີ່ນ້ອງເອີຍ ທາງບ່າວຈັນກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຜູ້ສູ່ຄົນ. ອາກາດດີພີ່ນ້ອງເອີຍເນາະ ນີ້ລົມເຢັນ ພັດວີໆ ນີ້ພີ່ນ້ອງເຫັນບໍ່? ແດດຢູ່ແຕ່ວ່າລົມເຢັນເນາະພີ່ນ້ອງເນາະ. ອາກາດພູເຂົາ ເຂດແບບວ່າເຢັນໆ ນະພີ່ນ້ອງເອີຍເນາະ ບໍ່ຄ່ອຍມີຄວາມຮ້ອນປານໃດຢູ່ເຂດນີ້. ຄ້າຍໆ ກັນກັບປາກຊ່ອງແດດໜາວວ່າຊັ້ນຊະເນາະ ແຕ່ວ່າທາງນັ້ນເຢັນກວ່າໜ້ອຍໜຶ່ງເນາະ. ກະຊ່າງເພິ່ນບໍ່ໄດ້ມາມື້ນີ້ພີ່ນ້ອງເນາະ ທາງບ່າວຈັນກະເລີຍຊື້ພວກຈານພີ່ນ້ອງເອີຍເນາະ ພວກຖ້ວຍພວກບ່ວງ ມາກະໂຕກເນາະ ມາໃຫ້ນ້ອງບົວບານເພິ່ນພີ່ນ້ອງເອີຍເນາະ. ເພາະວ່າມື້ອື່ນນີ້ເນາະ ທາງພວກເຮົາມີນັດກັນຢູ່ບ້ານຂອງ ນ້ອງຕະໂລະເດີພີ່ນ້ອງເອີຍເນາະ ຊ່ວງເຊົ້າເນາະ ບ່າວຈັນກໍຊິຕື່ນຊື້ປູຊື້ປາແຕ່ເຊົ້າ. ມື້ນີ້ທາງບ່າວຈັນຊື້ອັນຖ້ວຍເນາະ ຖ້ວຍກັບຊ້ອນກັບກະໂຕກເຂົ້າພີ່ນ້ອງເອີຍເນາະ ພໍດີເບິດ 900 ບາດເນາະ ພໍດີເບິດ 950 ບາດນີ້ແຫຼະ ເກືອບ 1000 ບາດເນາະພີ່ນ້ອງເນາະ. ຊື້ເປັນຖ້ວຍອັນກະເບື້ອງ ແມ່ເພິ່ນບໍ່ໃຫ້ໃຊ້ຖ້ວຍ ອັນວ່າຖ້ວຍຢາງວ່າຊັ້ນພີ່ນ້ອງເອີຍເນາະ ເປັນຫ່ວງ ເພາະວ່າມັນມີສານຍາວນານວ່າຊັ້ນຊະ ໂຕນີ້ເນາະ ເຮົາຕັກຄວາມຮ້ອນ ຢ້ານມັນເປື່ອຍ ຢ້ານມີສານຕົກຄ້າງວ່າຊັ້ນຊະພີ່ນ້ອງເອີຍ. ແມ່ເພິ່ນກໍເລີຍໃຫ້ຊື້ເປັນພວກຈານກະເບື້ອງເນາະ. ເອົາ ມື້ອື່ນນີ້ກະຊິມີການຍົກຍໍເນາະ ເສົາອົງເສົາເອກພີ່ນ້ອງເອີຍ ແຕ່ວ່າກະຊິຊື້ປາເດີພີ່ນ້ອງ ເອົາເປັນປານິນເນາະ ປານິນແລ້ວກັນມື້ອື່ນເນາະ. ກະບ່າວຈັນໄປຖາມທາງຮ້ານເພິ່ນແລ້ວພີ່ນ້ອງເອີຍເນາະ ປານັ້ນໂລລະ 100 ບາດພີ່ນ້ອງເອີຍ ໂລລະ 65,000 ຫຼືວ່າ 650,000 ກະຕີເປັນເງິນບາດໄທກະ 100 ເນາະ ໂລລະ 100 ບາດ ປານິນພີ່ນ້ອງເອີຍເນາະ ກະຊິໄດ້ຢູ່ປະມານ 10 ໂລ ກະ ໂອ້ຍ ຄືຊິພໍເນາະພີ່ນ້ອງເນາະ 10 ໂລ ເພາະວ່າຕີໃສ່ໂລລະຄົນ ເພາະວ່າຊິໃຫ້ທາງນ້ອງຕະໂລະເພິ່ນຫາຄົນມາຍໍເນາະ ກະຊິນັບທັງສົງທັງຊ່າງ ກະໃຫ້ມັນຕົກຢູ່ປະມານ 10 ວ່າຊັ້ນຊະ ແລ້ວກະຊິໃຫ້ອັນເພິ່ນເຮັດຢູ່ເຮັດກິນຫັ້ນແຫຼະພີ່ນ້ອງ ໃຫ້ນ້ອງເພິ່ນໜຶ້ງເຂົ້າໜຶ້ງນ້ຳເນາະ. ນ້ອງອັນບົວບານ ມາພີ້ ມາພີ້ ປັດຈຸໄນ ພີ່ນ້ອງເອີຍເນາະ ນ້ອງເພິ່ນຢູ່ເຮືອນພໍດີມື້ນີ້ກໍໄດ້ພີ່ນ້ອງເອີຍເນາະ. ໂທ້ ມາ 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 ພາລູກເຂົ້າມານັ່ງຢູ່ຮົ່ມພີ້ ມານັ່ງຢູ່ຮົ່ມເນາະ. ໂອ້ຍ ຮ້ອນແທ້ນີ້ພີ່ນ້ອງເອີຍ. ໂອ້ ເພິ່ນເຮັດຫຍັງກ່ອນ ສຽງບຶ້ມໆໆນີ້? ເອົາເມຍ. ໂອ້ ເພິ່ນເອົາ ເພິ່ນແຕ່ງງານ. ໂດຍ. ໂອ້ ສະບາຍດີເນາະ. ອີຫຼ້າເພິ່ນນອນພີ່ນ້ອງເອີຍ. ນອນຄັກນອນແນ່ຄືເກົ່າມື້ນີ້ເນາະ. ເຮັດຫຍັງຢູ່ ເຮັດຫຍັງຢູ່ນີ້? ບໍ່ໄດ້ເຮັດຫຍັງ ບໍ່ໄດ້ເຮັດຫຍັງ ເພາະວ່າເອົາລູກເນາະ. ດຽວເດີ ນິບນີ້ໃສ່ກັນເດີ ເອົາລູກຢູ່ເຮືອນ. ໂດຍ. ເອົາ ບໍ່ໄດ້ໄປງານແຕ່ງນຳເພິ່ນບໍ່? ບໍ່ ຜົວເຮົາໄປ. ອໍ ຜົວເຈົ້າໄປແລ້ວ. ໂດຍ. ເພິ່ນຢູ່ເຮືອນດອງພຸ້ນບໍ່ ຫຼືວ່າເພິ່ນໄປວຽກແລ້ວດຽວນີ້? ໂດຍ. ໄປວຽກແລ້ວ ຢູ່ ພໍແລ້ວ ໃສ່ງານ. ອໍ ໄປກິນງານດອງມື້ນີ້. ໂດຍ. ວັນອາທິດພີ່ນ້ອງເອີຍເນາະ. ເພິ່ນອັນນ່າ ທາງຕະໂລະເພິ່ນກະແລ້ວລະບໍ່ ອັນວຽກເພິ່ນແລ້ວລະ? ແລ້ວ. ແລ້ວລະບໍ່ ອັນວ່າຕັດຫຍ້ານະ? ໂດຍ. ໄດ້ເງິນແລ້ວກະໄປຊ່ອຍລອງເພິ່ນບາດນີ້. ອໍ ສຽງບະລຶ້ມຕຶ້ມຕັ້ມຢູ່ເທິງຄືບ້ານພຸ້ນພີ່ນ້ອງເນາະ. ແບບນີ້. ງານໃຫຍ່ບໍ່ ເພິ່ນໃສ່ບັດເຊີນບໍ່? ໃຫຍ່. ໂອ້ ບໍ່ໄດ້ໄປນຳໝູ່ເດ້ເຈົ້າເນາະ. ບໍ່. ຍາກລູກ. ໂດຍ. ໂອ້ ແລ້ວກັນພີ່ນ້ອງເອີຍເນາະ ບໍ່ໄດ້ອັນດິນອັນດອງ ບໍ່ໄດ້ເຕັ້ນ ບໍ່ໄດ້ອ່ອນນຳໝູ່ຈັກເທື່ອແລ້ວອັນນີ້ເນາະ. ໂດຍ. ສະນັ້ນເດີເນາະ ເຊື່ອອ້າຍເດີ ເຈົ້າກິນຢາຄຸມ. ໂດຍ. ກິນຢາຄຸມຄຸມໄວ້ ລູກເຈົ້າໃຫຍ່ແລ້ວກໍລູກເຈົ້າຫຼິ້ນຢູ່ເຮືອນຢູ່ຫຍັງ ກໍມີງານດອງເຈົ້າກໍໄປເນາະ. ໂດຍ. ໄດ້ໄປຈັກເທື່ອບໍ່? ໄດ້ໄປບໍ່? ອັນນັ້ນຕະກຸຕະກຸ ບໍ່ໄດ້ໄປດອກ ຕະກຸ ຕະກຸຕະກຸ ບໍ່ໄດ້ໄປຈັກເທື່ອ. ໂດຍ. ຕັ້ງແຕ່ມາຢູ່ນຳຕະໂລະນີ້ບໍ່ໄດ້ໄປງານດອງຈັກເທື່ອ. ບໍ່ໄດ້ໄປເລີຍ ບໍ່ໄດ້ໄປຕະຫຼອດ ເພາະວ່າຍາກລູກເນາະ. ໂດຍ. ນ້ອງນັ້ນ ມີແຕ່ລູກ ມີນາ ນ້ອງຊາລາເນາະ. ໂດຍ. ແລ້ວກໍນ້ອງຟ້າໃສ ມັນລົດຕໍ່ກັນເລີຍເດ້ພີ່ນ້ອງເອີຍເນາະ. ນັ້ນແຫຼະເນາະ ບັດທີນີ້ກໍມີແຕ່ຢຸດກ່ອນເອົາລູກເດີ. ໂດຍ. ເຊື່ອແມ່ເພິ່ນ ເຊື່ອອ້າຍເດີເນາະ. ເພາະວ່າຊຸມເຈົ້າຊິໄດ້ມີເວລາໄປດິນໄປແອ່ນ ມີເວລາໄປເຮັດວຽກເຮັດງານເນາະ. ໂດຍ. ອັນນີ້ເອົາແຕ່ລູກໂລດ ໂອ້ ບໍ່ໄດ້ໄປໃສນຳໝູ່ແລ້ວພີ່ນ້ອງເອີຍ. ຄືຊິໄດ້ນີ້ ເພງສຽງລຳ ສຽງເພງແຕກຕ່ຳໆຢູ່ ໄດ້ແຕ່ຟັງເນາະ. ໂດຍ. ບໍ່ໄດ້ໄປເຕັ້ນນຳໝູ່ຈັກເທື່ອ. ອັນງານດອງເຈົ້າກໍມີຕູ້ບໍ່? ຕູ້. ງານດອງເຈົ້ານີ້ໄດ໋. ໂດຍ. ເພິ່ນຈັດຢູ່ເຮືອນຕະໂລະນີ້ບໍ່? ອັນວ່າງານແຕ່ງເຈົ້ານະ ເພິ່ນກໍເອົາຕູ້ຄືກັນບໍ່? ບໍ່ ຫາບໍ່ມີ. ອໍ ບໍ່ມີຕູ້ເຈົ້າ. ໂດຍ. ຄ່າດອງເທົ່າໃດກໍ? ບໍ່ຮູ້ຄ່າດອງ. ບໍ່ຮູ້ນຳເພິ່ນ. ໂດຍ. ບໍ່ຮູ້ນຳແມ່ບໍ່? ໂດຍ. ຮອດບໍ່ 10 ລ້ານ ຮອດບໍ່? ບໍ່ຮອດ. ໂດຍ. ທາງຕະໂລະແຕ່ງເອົາເຈົ້ານີ້ບໍ່ຮອດ 10 ລ້ານເນາະ. ໂດຍ. ພີ່ນ້ອງເອີຍ ເອົາຊັ້ນເນາະ ພີ່ນ້ອງເນາະ ກະມື້ນີ້ອັນ ທາງອ້າຍກະເຂົ້າມາເບິ່ງຊ່າງເພິ່ນ ເພິ່ນບໍ່ໄດ້ມາມື້ນີ້ເນາະ. ໂດຍ. ເພິ່ນອັນນ່າ ເປັນພະເຢຊູບໍ່? ເພິ່ນເຂົ້າພະເຢຊູບໍ່? ໂດຍ. ອັນວ່າຊ່າງເພິ່ນນີ້ໄດ໋ ເພິ່ນຢ້ານເພິ່ນອັນນ່າ ກາບນະມັດສະການມື້ນີ້ເນາະ. ໂດຍ. ລວມສິນເພິ່ນ ກັບອັນໜຶ່ງມາກະວຽກເພິ່ນເບິດແລ້ວມື້ນີ້ເນາະ. ໂດຍ. ມີແຕ່ມື້ອື່ນພຸ້ນແຫຼະ ເພິ່ນຊິມາ. ໂດຍ. ມີແຕ່ທາງອ້າຍຊິແນະນຳແບບນີ້ເດີ. ໂດຍ. ໃຫ້ເຈົ້າໜຶ້ງເຂົ້າ ໜຶ້ງເຂົ້າເພື່ອ ໂດຍ. ປະມານ 10 ຄົນ ກະປະມານສອງຫວດເນາະ ສອງຫວດສາມຫວດນີ້ແຫຼະ. ໜຶ້ງເຂົ້າອັນໃນກະສອບເຈົ້າຫັ້ນ ໜຶ້ງ ໂດຍ ເພື່ອຄົນເດີ ມື້ອື່ນເດີ ກະບໍ່ພໍ 10 ຄົນນີ້ແຫຼະເດີ. ໂດຍ. ເນາະ ເພາະວ່າຊິໃຫ້ທາງຕະໂລເພິ່ນຫາຄົນມາຍໍເຮືອນເຈົ້າມື້ອື່ນ. ໂດຍ. ເນາະ ມື້ອື່ນເຊົ້າຊ່ວງ 8 ໂມງເດີເນາະ 8 ໂມງເຊົ້າ ຖ້າຄັກແທ້ກໍປະມານ 9 ໂມງນີ້ແຫຼະ ຍໍເນາະ ແຕ່ວ່າບ່າວຈັນມາຮອດຕອນໃດແລ້ວຈັ່ງຍໍເນາະ. ໂດຍ. ຊິພະຍາຍາມຕື່ນແຕ່ເຊົ້າແລ້ວກັນ ມື້ອື່ນປະມານ 7 ໂມງ 8 ໂມງໄດ້ຍໍເນາະ ມື້ອື່ນເນາະ. ໂດຍ. ແລະສ່ວນແນວກິນອ້າຍຊິຊື້ມາເອງເດີ. ໂດຍ. ຊິຊື້ປາມາເນາະ ເອົາເປັນພວກອັນປາດິບນີ້ແຫຼະ ປານິນນີ້ເນາະ ຊິຊື້ມາ ແລ້ວຊິເຮັດຢູ່ໃສເດ້ບາດນີ້ ເຮັດກິນນັ້ນນະເນາະ. ມີຢູ່ບໍ່? ມີຢູ່ບໍ່? ມີໝ່ອງເຮັດຢູ່ບໍ່? ຊື້ບ້ານດົງ. ບໍ່ ອັນຂ້ອຍນະຊິຊື້ມາຢູ່ ແຕ່ວ່າໝ່ອງເຮັດກິນຊຸມເຈົ້າມີຢູ່ບໍ່? ໝ່ອງຊອຍ ໝ່ອງອັນນັ້ນຄົວນີ້. ບໍ່ ນ້ອງເພິ່ນບໍ່ເຂົ້າໃຈພີ່ນ້ອງເອີຍ. ບໍ່ເຂົ້າໃຈ. ໝ່ອງອັນໃດເຮັດກິນນີ້ແຫຼ້ວເນາະ ຊິເຮັດຢູ່ໃສລະ? ຊິຕົ້ມຊິແກງຢູ່ໃສປານະ? ແກງໜໍ່ໄມ້. ບໍ່ ອັນປາທີ່ອ້າຍຊື້ມາມື້ອື່ນນີ້ ເຈົ້າຊິເອົາໄປເຮັດຢູ່ໃສ? ເຮັດຢູ່ເຮືອນນ້ອງເຮົາ. ເນາະ ອັນເຮືອນນັ້ນບໍ່? ເຮືອນຢູ່ໃກ້ຫັ້ນບໍ່? ເຮັດເຮືອນນ້ອງເຮົາກໍເຮັດກັບລູກ. ເຮັດຢູ່ຫັ້ນກໍໄດ້ເນາະ. ໂດຍ. ພີ່ນ້ອງເອີຍເນາະ ອັນບອກເພິ່ນໄວ້ເດີ. ໂດຍ. ມື້ອື່ນຊິມາເຮັດກິນຢູ່ຫັ້ນເດີຊັ້ນເນາະ. ບອກນ້ອງອັນນ້ອງໄພ້ບໍ່? ອັນນ້ອງໄພ້ເພິ່ນເອີ້ນເນາະ. ໂດຍ. ນ້ອງໄພ້ ນ້ອງອັນ ນ້ອງຊາຍອັນຜົວ ພີ່ນ້ອງເອີຍເນາະ. ແຕ່ກູ້ດຸ ນັ່ງລົງ ນັ່ງລົງ. ບໍ່ໄດ້ມີເກີບໃສ່ບໍ່? ບໍ່ມີ. ຜູ້ນີ້ບໍ່ຢ້ານຄົນຜູ້ນີ້ເນາະ. ເອື້ອຍເພິ່ນໄປໃສລະ? ເອື້ອຍໄປເບິ່ງໂທລະສັບ. ເບິ່ງນຳໝູ່. ໂດຍ. ພີ່ນ້ອງເອີຍເນາະ ດຽວວ່າຈັນຊິຊື້ປາມາປະມານ 1,000 ບາດ ແມ່ເພິ່ນໃຫ້ງົບເນາະ. ໂດຍ. ແລ້ວກະບ່າວຈັນຊື້ຖ້ວຍບ່ວງມານຳມື້ນີ້ ຢ້ານເຈົ້າບໍ່ມີຖ້ວຍແລະບ່ວງ. ບໍ່ມີ. ມີນ້ຳໜ້ອຍເນາະ. ໂດຍ. ມື້ນີ້ບ່າວຈັນຊື້ມາຫຼາຍເຕີບຢູ່ພີ່ນ້ອງເອີຍເນາະ. ປະມານ 20 ເນາະ ປະມານ 20 ຖ້ວຍ 20 ໃບ ກັບອັນກະໂຕກສອງກະໂຕກພີ່ນ້ອງເອີຍເນາະ ກັບບ່ວງສອງບ່ວງ ກໍປະມານ 20 ກວ່າເນາະ. ໂດຍ. ຄືຊິພໍຢູ່ເນາະ. ໂດຍ. ຖ້ວຍບ່ວງບາດນີ້ ດຽວບ່າວຈັນເອົາມາໃຫ້ກ່ອນເດີ. ອັນ ຫຼືວ່າຊິຂຶ້ນເທິງເຮືອນພຸ້ນບໍ່? ໂດຍ. ໄປຂຶ້ນເທິງເຮືອນພຸ້ນ ໄປ ດຽວອັນຫິ້ວຂຶ້ນໄປໃຫ້ ໄປ. ເອົາອັນນັ້ນ ອັນອຸ້ມລູກເຈືອໆແດ່. ໄປ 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 ຂຶ້ນເຮືອນໄປເນາະ. ເບິ່ງກັນເດີພີ່ນ້ອງເອີຍເນາະ ບ່າວຈັນຊື້ຖ້ວຍນີ້ເນາະ ເປັນຖ້ວຍອັນນີ້ ຖ້ວຍກັບອັນວ່າອັນນີ້ ນ້ອງຫິ້ວເອົານີ້ໄດ້ບໍ່? ນີ້ ອັນນີ້ໄວ້ໃຫ້ຊ່າງເພິ່ນມື້ອື່ນເດີ. ໂດຍ. ໜັກເດ້ ອັນບໍ່ລອງພີ່ນ້ອງເອີຍເນາະ ອັນນັອດເອົາໄວ້ນະ ຫັນຫົວເສົາເດີ. ໂດຍ. ເນາະ ເອົາໄວ້ຫັນເສົາ. ຂຶ້ນເຮືອນພຸ້ນ ໄປ ເຍອະນຳໜ້າ ລະວັງເດີ. ຢ່າລ້ານເຕະ ເຮືອນລາວກະຊົງເຢັນຄັກອີ່ຫຼີເດ້ພີ່ນ້ອງເອີຍ ເພາະວ່າມັນ ມັນບໍ່ມີແຜ່ນມີຝາເນາະ ກະເອົ້າ ພີ່ນ້ອງເອີຍ ຖືວ່າບຸນຮອດຈອດກ້ຽວນັ້ນແຫຼະ. ທາງຄອບຄົວຂອງນ້ອງເພິ່ນກໍໄດ້ມີແມ່ເພິ່ນຍື່ນມືເຂົ້າມາຊ່ວຍເລື່ອງໝ່ອງພັກອາໄສເນາະ. ບັດມື້ເຮືອນເຈົ້າແລ້ວ ໃຫ້ອັນຕະໂລະຂຶ້ນໄປມ້າງເອົາອັນໄຟເດີ ໂດຍ ເອົາເມືອໃສ່ເຮືອນເຈົ້າພຸ້ນເດີ ໂດຍ ເນາະ. ອ່ະ ເບິ່ງຢູ່ຫັ້ນພີ່ນ້ອງ ກະໂຕກເນາະ. ບ້ານເຈົ້າເອີ້ນຫຍັງອັນນີ້? ກະໂຕະ ກະໂຕະຄືກັນ ໂດຍ. ຊື້ມາໃຫ້ສອງອັນເດີພີ່ນ້ອງເນາະ. ບ່າວຈັນຊື້ມາໃຫ້ເອົາໄວ້ໃຊ້ໃນຄົວເຮືອນເຈົ້າເດີ ໂດຍ ເອົາໄວ້ຍໍເຂົ້າຍໍນ້ຳຄົນມື້ອື່ນເນາະ. ອັນນີ້ກະ ຄູ່ໜຶ່ງໄຂ່ ຊື້ແນວໃຫຍ່ເດີພີ່ນ້ອງ ມາໃຫ້ 12 ອັນເນາະ. ໃຫ້ຊ່າງເພິ່ນ ມື້ອື່ນມາໃຫ້ຊ່າງເພິ່ນເອົາເດີ ໂດຍ ເອົາໃຫ້ຊ່າງເພິ່ນເນາະ ເພາະວ່າຊ່າງເພິ່ນຊິໄດ້ປະກອບແລ້ວກໍຈັ່ງຊິໄດ້ຍໍຂຶ້ນມື້ອື່ນພີ່ນ້ອງເອີຍ. ອັນນີ້ກະໂຕກເນາະ ກະໂຕກເນາະ ບ້ານເຈົ້າເອີ້ນເນາະ ໂດຍ ໂຕກຄືກັນ. ອັນນີ້ຖ້ວຍນີ້ພີ່ນ້ອງເອີຍ. ເຄີຍມີບໍ່ແບບນີ້? ຖ້ວຍເຈົ້າມີບໍ່? ເຄີຍມີບໍ່? ບໍ່ເຄີຍ. ນີ້ພີ່ນ້ອງເອີຍ ຖ້ວຍເປັນຖ້ວຍກະເບື້ອງ ຖ້ວຍອັນນີ້ນະ ບໍ່ແມ່ນຖ້ວຍຢາງເດີເນາະ. ນີ້ 20 ອັນເນາະ 20 ຖ້ວຍ. ແກະເບິ່ງຢູ່ນ້ອງ ແກະເບິ່ງຢູ່ ງາມບໍ່? ແກະເບິ່ງ. ເຈົ້າເອົາໄປລ້າງສາກ່ອນ ມື້ອື່ນຈັ່ງເອົາໃສ່ຂອງກິນໃຫ້ຄົນເນາະ. ໂດຍ ຄົນມາມື້ອື່ນຈັ່ງບໍ່ອາຍເພິ່ນເດ້. ເນາະ ເດີ ເປັນຖ້ວຍກະເບື້ອງເນາະ ຢ່າງດີ. ແມ່ເພິ່ນວ່າບໍ່ຢາກໃຫ້ຊື້ຖ້ວຍຢາງ ມັນຢ້ານມັນເປື່ອຍເນາະ. ອັນນີ້ເປັນຖ້ວຍກະເບື້ອງ ກໍຖືວ່າຊ່ອຍໄດ້ຢູ່ໂຕນີ້ພີ່ນ້ອງເນາະ. ເຮົາຕັກແກງຕັກຮ້ອນໄດ້ສະບາຍເນາະ. ຊື້ມາໃຫ້ 20 ອັນ ແລ້ວກໍບ່ວງເນາະ ບ່ວງສອງສົບເດີ. ຄືຊິພໍຢູ່ດອກເນາະ ເກັບໄວ້ໃຫ້ດີ ເວລາ ໂອ້ຍ ພີ່ນ້ອງເອີຍເນາະ. ອັນນ້ຳຢາລ້າງຈານຍັງຢູ່ບໍ່? ຍັງ ຍັງຢູ່ເນາະ. ໂດຍ ນ້ຳຈານລ້າງຖ້ວຍນັ້ນນະ ໂດຍ ນ້ຳຢານະຍັງຢູ່ເນາະ. ຍັງ ເພາະວ່າຖ້ວຍລາວບໍ່ຫຼາຍ ພີ່ນ້ອງເອີຍ ຖ້ວຍລາວມັນມີບໍ່ຫຼາຍ ກໍເລີຍອັນມັນບໍ່ຄ່ອຍເປືອງປານໃດວ່າຊັ້ນຊະ. ຍັງຢູ່ເນາະ. ອັນນີ້ໝ່ອງຈຸໄຟລາວນີ້ພີ່ນ້ອງ ຈຸຢູ່ນີ້ເນາະ ຄວັນກໍລຸກກຸກກົວ ບໍ່ເວົ້າແລ້ວນີ້ພີ່ນ້ອງ. ເອົາ ຍັງຂາດຫຼາຍສິ່ງຫຼາຍຢ່າງຢູ່ແຫຼະພີ່ນ້ອງເອີຍເນາະ. ຄ່ອຍຕໍ່ເຕີມ ຄ່ອຍເສີມພັນໃຫ້ນ້ອງເພິ່ນລະກັນພີ່ນ້ອງ. ອີຫຼ້າເພິ່ນຕື່ນແລ້ວເນາະ. ຊົງນົມນັ້ນໃຫ້ເພິ່ນກິນນຳເດີນ້ອງເດີ. ເບິດແລ້ວບໍ່? ເບິດເຂົ້າ ເຂົ້າເບິດ. ໂດຍ ຍັງກ່ອງໜຶ່ງ ຍັງເຫຼືອກ່ອງໜຶ່ງ. ໂດຍ ກິນເຂົ້າເກັ່ງເນາະ. ໂດຍ ຕອນເຊົ້າກໍກິນ. ບໍ່ໄດ້ກິນເຂົ້າກໍໄຫ້ແຫຼະ. ຄຳວ່າບໍ່ໄດ້ກິນນີ້ໄຫ້ໂລດເນາະ. ໂດຍ ອັນນີ້ຈະວ່າຢາກໄດ້ໄປຈັກນີ້ ກະແຕັບກະແຕັບຢູ່. ກະທັບປາກນີ້ແມ່ນເດີນີ້. ຍັງເຂົ້າກ່ອງໜຶ່ງແລ້ວວ່າພີ່ນ້ອງເນາະ. ຍັງໄດ້ຫຼາຍມື້ຢູ່. ນົມນີ້ຍັງຢູ່ ນົມເນາະ. ໂດຍ ເພາະວ່ານ້ອງເພິ່ນເອົາໃຫ້ກິນນົມນ້ອງເພິ່ນເອງນຳແດ່ ແລ້ວກະກິນນົມອັນນັ້ນປະສົມກັນນຳເດີ. ເອົາ ມີແຕ່ລ້າງຖ້ວຍລ້າງບ່ວງຖ້າ ແລ້ວກະໝ່າເຂົ້າເນາະ. ໂດຍ ນີ້ເຂົ້າຍັງຢູ່ສອບໜຶ່ງພີ່ນ້ອງເອີຍເນາະ. ກະໝ່າເບິດໂຕນັ້ນກັບເພີ່ມອີກໜ້ອຍໜຶ່ງເດີ. ໂດຍ ເນາະ ກະບໍ່ພໍຄົນນັ້ນແຫຼະ ເຈົ້າເບິ່ງເອົາເນາະ. ໂດຍ ປະມານ 10 ຄົນ. ກະບໍ່ໜຶ້ງຫຼາຍປານໃດກໍໄດ້ແຫຼະ ເພາະວ່າເ ໜຶ່ງກະເພິ່ນກິນບາດດຽວຫັ້ນນະ ພີ່ນ້ອງເອີຍເນາະ ປະມານຄຸນ້ອຍນັ້ນກະໄດ້ແລ້ວ. ມາເນາະ ມາເຂົ້າຄຸຫັ້ນເດີ. ເຕັມຄຸຫັ້ນກະຖືວ່າພໍແລ້ວ ພີ່ນ້ອງເອີຍເນາະ. ໜຶ່ງ ເພິ່ນຮູ້ຢູ່ດອກ ເຮົາກະບໍ່ມີເດ້ ພີ່ນ້ອງເອີຍເນາະ. ເພິ່ນມາຊ່ອຍ ແຕ່ເກົ່າມີຫຼາຍຄົນບໍ່ ມັນມາຊ່ອຍອັນນ່າ ຍໍເຮືອນຍໍຫຍັງ? ຕາໂລເພິ່ນໄປຊ່ອຍຫຼາຍຄົນຢູ່ເນາະ. ຫຼາຍ. ໝູ່ລາວຄືຊິຫຼາຍຢູ່ດອກຊັ້ນ ພີ່ນ້ອງເອີຍ. ເອົາ ມີແຕ່ແນວນັ້ນແຫຼະຊະນ້ອງ ມື້ນີ້ອ້າຍກະບໍ່ມີຫຍັງຫຼາຍ ມີແຕ່ມາມອບອັນຖ້ວຍບ່ວງໃຫ້ມື້ນີ້ເດີ. ໂດຍ. ເນາະ ນີ້ພີ່ນ້ອງເອີຍເນາະ ບ່ວງຖ້ວຍ ແລ້ວກະກະຊາມ ເອົາໄວ້ຍໍຖ້ວຍຍໍຄົນມື້ອື່ນເດີເນາະ. ເນາະ ເອົາເນາະ ກະມີແຕ່ຝາກຂອບມຸກຂອບໃຈທາງແມ່ເພິ່ນຄືເກົ່າເດີນ້ອງເດີ. ໂດຍ. ແມ່ໃຈດີເນາະ ຊື່ເພິ່ນບໍ່ເອີ່ຍບໍ່ເອີ້ນກະຢ່າ ເອີ້ນແມ່ ເອີ້ນແມ່ເນາະ. ໂດຍ. ຂອບໃຈເດີແມ່ເດີ ຊັ້ນເດີເນາະ. ລອງເວົ້າເບິ່ງຢູ່. ຂອບໃຈຫຼາຍໆ ດີມີແຮງ. ຂອບໃຈແມ່ເດີ ແມ່ໃຈດີ ຂໍຂອບໃຈຫຼາຍໆ. ໂດຍ. ຊື້ຖ້ວຍ ຊື້ກະເປົາ ຂໍຂອບໃຈຫຼາຍໆ ຢູ່ດີມີແຮງ. ສາທຸ. ພີ່ນ້ອງເອີຍ ນ້ອງເພິ່ນກະເວົ້າເກັ່ງຫຼາຍ ແຕ່ກ່ອນພຸ້ນເວົ້າບໍ່ເປັນເລີຍແຕ່ກ່ອນເນາະ. ໂດຍ. ດຽວນີ້ນ້ອງເພິ່ນກະເວົ້າເຂົ້າໃຈຫຼາຍຂຶ້ນເນາະ. ມາພົບພໍ້ນ້ອງເພິ່ນແລກໆ ຮູ້ສຶກວ່າເປັນຊ່ອງຂອງບ່າວຈັນເອງນີ້ແຫຼະ ພີ່ນ້ອງເອີຍ ເຂົ້າຫານ້ອງເພິ່ນຄັ້ງແລກເລີຍເນາະ. ເພາະວ່າບ່າວຈັນດຽວໄປເຫັນເຮືອນນ້ອຍ ຄິດວ່າບໍ່ແມ່ນ ຄິດວ່າເຮືອນໄຟ ຄິດວ່າບໍ່ແມ່ນເຮືອນຄົນເນາະ ມັນຫຼັງນ້ອຍໆ ບັດພໍເຂົ້າໄປເບິ່ງ ເພາະວ່າຢູ່ກັນຄົບເບິດເລີຍ ພີ່ນ້ອງເອີຍເນາະ. ເຫັນລູກສອງຄົນ ແລ້ວກະຜົວເມຍເນາະ. ຫຼັງຈາກຫັ້ນມາກະປ້າລຸງເພິ່ນກະຮູ້ຈັກບາດນີ້ເນາະ ນ້ອງກະບານ ນ້ອງກະໂລະ ພີ່ນ້ອງເອີຍ. ຈົນຖ້າປັດຈຸບັນເນາະ ກະຖືວ່າໄດ້ເຮືອນໄດ້ຊານ ກະຖືວ່າດີອົກດີໃຈນຳນ້ອງເພິ່ນ ພີ່ນ້ອງເອີຍເນາະ. ກະເອົາ ມື້ອື່ນຍໍເຮືອນເນາະ ມື້ອື່ນເນາະ. ໂດຍ. ຫາຜັກຫາຫຍ້າໄວ້ໂລດເດີ. ໂດຍ. ເຈົ້າມີຜັກມີຫຍັງ ອັນຄົນເຮືອນໃກ້ເຮືອນຄຽງກະຫາຂໍເພິ່ນໄວ້ເນາະ ຜັກບົ່ວຫົວຫອມເດີ. ໂດຍ. ເນາະ ດຽວອ້າຍຊິຊື້ບາງສ່ວນ ບາງອັນກະເຈົ້າອັນຫາມານຳເດີ. ໂດຍ. ເອົາ ໄປກ່ອນຊະ ມື້ນີ້ຂໍໂຕກ່ອນເດີນ້ອງເດີ. ສະບາຍດີເນາະ. ມາ ພີ່ນ້ອງເອີຍເນາະ. ເອົານ້ອງອັນນອນຊະຊັ້ນເດີເນາະ. ໄຄຢູ່ມັນເຢັນຢູ່ ພີ່ນ້ອງເອີຍ ລົມຊ່ວຍໆເນາະ. ເອົາເນາະ ມື້ນີ້ກະອາຈານມາມອບເປັນຖ້ວຍເປັນບ່ວງ ແລ້ວກະແຈ້ງນ້ອງເພິ່ນເນາະ ໃຫ້ຫາຄູ່ຫາຄົນມື້ອື່ນ ພີ່ນ້ອງເອີຍ. ຊ່າງເພິ່ນບໍ່ໄດ້ເຮັດງານມື້ນີ້ເນາະ ບໍ່ໄດ້ເບິ່ງສີມືຊ່າງ. ມື້ອື່ນຈັ່ງເບິ່ງເນາະ ພີ່ນ້ອງເດີເນາະ. ມື້ນີ້ ເອົາ ໄປເບິ່ງທາງບ້ານນ້ອງປັອບກ່ອນເນາະ ເພາະວ່ານ້ອງປັອບເພິ່ນຄືຊິນັດນາຍບົງນາຍບ້ານໄວ້ ແຕ່ວ່າບ່າວບຸນເພິ່ນກະຫາກະເດີນທາງມື້ນີ້ ພີ່ນ້ອງເອີຍເນາະ. ທາງບ່າວຈັນມັນ ໝູ່ຄູ່ເພິ່ນຍັງບໍ່ຄົບ ກະເລີຍຍັງບໍ່ໄດ້ນັດ ພີ່ນ້ອງເອີຍເນາະ. ຄຳວ່າເປັນໄປໄດ້ກະຊ່ວງຄ່ຳນີ້ ຄ່ຳທາງນາຍບົງນາຍບ້ານເພິ່ນຊິຢູ່ເນາະ. ໄປລຸ້ນເບິ່ງທາງນັ້ນຕື່ມອີກ ພີ່ນ້ອງເອີຍເນາະ ຊິເປັນຈັ່ງໃດ ຕິດຕາມນຳກັນເນາະ. ເອົາ ຂອບພະຄຸນແມ່ຫຼາຍໆ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີແມ່ເດີເນາະ ສຸຂະພາບຮ່າງກາຍແຂງແຮງ ຈະເລີນຈະເລີນເນາະ ພີ່ນ້ອງເນາະ. ຜູ້ເພິ່ນຍໍກະໂຕກເຂົ້າໄປຫຍັງເດ້ທາງນັ້ນເນາະ ພີ່ນ້ອງເອີຍ.